ກຽມຕົວແນວໃດໃຫ້ໄດ້ທຶນໄປຮຽນຕ່າງປະເທດ? ໜຶ່ງ ຮູ້ລະດັບພາສາອັງກິດຂອງຕົວເອງ ແລະ ຮູ້ລະດັບພາສາອັງກິດຂອງທຶນທີ່ເຂົາເຈົ້າຕ້ອງການ. ຄືເຮົາຕ້ອງຮູ້ກ່ອນວ່າ ທຶນທີ່ເຮົາຕ້ອງການນີ້ ເຂົາເຈົ້າຕ້ອງການ IELTS ລະດັບໃດເນາະ 6.5 ບໍ ຫຼື 7 ແລ້ວເຮົາຕ້ອງໄດ້ກວດເບິ່ງກ່ອນ ເພາະວ່າຄືຢູ່ອົດສະຕາລີສ່ວນຫຼາຍແມ່ນຈະເປັນ 6.5 ແຕ່ມັນກໍຍັງແລ້ວແຕ່ໂຮງຮຽນເນາະ ໂຕນີ້ຕ້ອງໄດ້ກວດເບິ່ງ. ສ່ວນ URC ອາດຈະແມ່ນລະດັບອາດຈະແມ່ນຫຼຸດລົງມາໜ້ອຍໜຶ່ງເນາະ ໂຕນີ້ກໍບໍ່ໝັ້ນໃຈ ແຕ່ວ່າເຮົາສາມາດກວດເຊັກໄດ້ນຳທຶນຂອງແຕ່ລະທຶນຫັ້ນ. ແລ້ວເຮົາກໍຕ້ອງໄດ້ຮູ້ລະດັບພາສາອັງກິດຂອງຕົວເອງ ຄືລະດັບພາສາອັງກິດຂອງເຮົານີ້ແມ່ນຢູ່ໃນລະດັບໃດ ແລະ ໄລຍະເວລາທີ່ເຮົາຈະສາມາດບູສຄະແນນຂອງເຮົາຂຶ້ນໄດ້ນີ້ແມ່ນໃຊ້ເວລາຫຼາຍປານໃດ. ສອງ ເມື່ອເຮົາຮູ້ແລ້ວວ່າລະດັບພາສາອັງກິດເຮົາສ່ຳໃດ ວາງເປົ້າໝາຍເນາະ. ເປົ້າໝາຍໃນທີ່ນີ້ກໍຄືເຮົາວາງກຽມຕົວເອງໄວ້ໂລດເນາະ ໃຫ້ເວລາຕົວເອງ 1 ປີ. ຍ້ອນຫຍັງຈຶ່ງ 1 ປີ? ເພາະເຮົາຈະຮູ້ວ່າມີທຶນໃດແດ່ທີ່ວ່າເຂົາເຈົ້າສາມາດເອົາໃຫ້ເຮົາໄດ້ເນາະ. ຍົກຕົວຢ່າງ ທຶນຂອງອົດສະຕາລີກໍຈະແມ່ນ ສ່ວນໃຫຍ່ກໍຈະເປີດທຶນແມ່ນປະມານຊ່ວງຕົ້ນເດືອນ 2 ປິດທ້າຍເດືອນ 4 ແລ້ວກໍຈະມີທຶນຂອງສະວີເດັນເນາະ ໂຕນີ້ຫັ້ນຈະແມ່ນທ້າຍເດືອນ 12 ເຊິ່ງວ່າເປັນໄລຍະຂອງການເປີດທຶນມີແຕ່ພຽງແຕ່ອາທິດດຽວ. ສະນັ້ນແມ່ນເຮົາຈະຕ້ອງໄດ້ກວດເບິ່ງກ່ອນວ່າທຶນທີ່ເຮົາຕ້ອງການນີ້ແມ່ນມາໃນຊ່ວງໃດ ແລະ ລະດັບພາສາອັງກິດຂອງເຮົານີ້ແມ່ນມີເທົ່າໃດ ແລະ ເຮົາຈະສາມາດບູສຄະແນນໃຫ້ໄດ້ໃນຊ່ວງທີ່ເຮົາຈະສະໝັກທຶນຫຼືບໍ່ເນາະ. ວາງຕົວເອງໄວ້ໂລດໃນ 1 ປີ ແລະ ແຕ່ລະເດືອນເຮົາຈະຕ້ອງໄດ້ເຮັດຫຍັງແດ່. ສາມ ເນາະ ຮູ້ວ່າເຮົາຢາກຮຽນຫຍັງແທ້ໆ ເພາະອັນນີ້ສຳຄັນຫຼາຍ ເພາະວ່າການທີ່ເຮົາຮູ້ວ່າເຮົາຢາກຮຽນຫຍັງ ຈະຊ່ວຍໃຫ້ເຮົາຊອກຫາໂຮງຮຽນທີ່ເຮົາຢາກໄປຮຽນ ເຊິ່ງມັນຈະແມ່ນໂຕທີສີ່ ແລ້ວເຮົາຈະມີເຫດຜົນພຽງພໍທີ່ວ່າຈະສະໜັບສະໜູນເວລາທີ່ເຮົາສະໝັກທຶນເນາະ ເພາະວ່າທຸກທຶນເຂົາເຈົ້າຈະຖາມວ່າຍ້ອນຫຍັງເຮົາຈຶ່ງຢາກຮຽນຢູ່ໂຮງຮຽນນີ້ ຍ້ອນຫຍັງສາຍນີ້ເປັນສາຍທີ່ເຮົາຢາກໄປຮຽນ ເຊິ່ງອັນນີ້ຈຳເປັນຫຼາຍໆເນາະ. ເຊິ່ງວ່າຖ້າຫາກວ່າແມ່ນໃຜສົນໃຈເນາະ ຂ້າພະເຈົ້າຊິສົ່ງລິ້ງໃຫ້ ກໍຄືອາດຈະແມ່ນລິ້ງທີ່ວ່າຊ່ວຍສົ່ງເສີມເລື່ອງການຮຽນພາສາອັງກິດຟຣີເນາະ ລະເຂົາເຈົ້າຈະມີເທັກນິກໃນການຮຽນ IELTS ບໍ ອີ່ຫຍັງເນາະ ລະວິດີໂອຕໍ່ໆໄປ ຂ້າພະເຈົ້າຈະແນະນຳຕື່ມກ່ຽວກັບການເສັງ IELTS ເນາະ. ຂອບໃຈ.